ເຈົ້າ ສະບາຍດີເນາະ. ຫຼັງຈາກຫ່າງຫາຍໄປດົນ, ມື້ນີ້ຂ້ອຍຊິມາແຈກແອັບ VDJ ເນາະ ທີ່ວ່າມັນສາມາດໃຊ້ຟັງຊັນທີ່ເສຍເງິນໄດ້ແບບຟຣີໆເລີຍເນາະ. ກ່ອນອື່ນເນາະ ໃຫ້ທຸກຄົນເຂົ້າໄປໃນກຸ່ມນີ້ເດີ ກຸ່ມນີ້ ແລ້ວເຂົ້າໄປດາວໂຫຼດເນາະ. ດາວໂຫຼດແລ້ວບັນທຶກ ບັນທຶກໄວ້ຢູ່ນີ້ກໍໄດ້ເນາະ ບັນທຶກໄວ້ຢູ່ໃສກໍໄດ້ ດຽວຈື່ ບັນທຶກແລ້ວເນາະ. ຫຼັງຈາກນັ້ນລະເຮົາມາເຂົ້າໃສ່ ລົງຢູ່ແອັບ ເຮົາຊິໃຊ້ແອັບ Ksync ຫຼືວ່າໃຊ້ eSync ລົງກໍໄດ້ເນາະ ແຕ່ຂ້ອຍຊິໃຊ້ eSync ລົງ. ຫຼັງຈາກນັ້ນເນາະ ເຮົາມາຕິກໃສ່ຈຸດສາມຈຸດເທິງໆເນາະ ຕິກໃສ່ Import ເນາະ. ຫຼັງຈາກນັ້ນເຮົາມາເລືອກໄຟລ໌ທີ່ເຮົາບັນທຶກໄວ້ເນາະ ຕິກເຂົ້າໄປ. ຫຼັງຈາກນັ້ນເນາະ ໃຫ້ເຮົາເລືອກມາທີ່ແອັບ ນີ້ ເລືອກມາທີ່ແອັບ ມັນຊິມີໄຟລ໌ເນາະ ມີແອັບ ແອັບສະໂຕຢູ່ນີ້ ໃຫ້ເລືອກມາທີ່ແອັບເນາະ ຫຼືວ່າເຮົາ ບໍ່ຢາກເລືອກມາທີ່ແອັບ ເຮົາກະສາມາດຄລິກໃສ່ໂຕໄອເນາະ ໂຕໄອຂ້າງຂວາມືເນາະ ແລະກົດ Unzip ເນາະ. ຫຼັງຈາກນັ້ນມັນຊິຂຶ້ນມາວ່າໄຟລ໌ Payload ໄຟລ໌ Payload ແລ້ວບາດນີ້ເຮົາກົດເຂົ້າໄປເລີຍເນາະ ກົດໃສ່ ກົດບາດນີ້ ແລ້ວມາກົດ Signature ເນາະ ແລ້ວກົດ Install After Signal ເນາະ ກົດເຂົ້າໄປ. ຫຼັງຈາກນັ້ນເຮົາມາເລືອກອັນນີ້ເນາະ ເລືອກຄຳສັ່ງທີ່ວ່າໃຊ້ງານ ເຮົາສາມາດໃຊ້ງານໄດ້ຮອດມື້ໃດບໍ່ໄດ້ ເປັນຄຳສັ່ງໂຕນີ້. ບາງຄົນນັ້ນຖ້າບໍ່ຢາກກົດກໍໄດ້ເນາະ ບໍ່ຢາກກົດກໍຄືວ່າເຂົ້າມາແລ້ວກົດ Signature ເລີຍກໍໄດ້ເນາະ ແຕ່ວ່ານີ້ຂອງຂ້ອຍເພື່ອຄວາມໝັ້ນໃຈວ່າມັນຊິສາມາດຕິດຕັ້ງໄດ້100%ເນາະ. ຖ້າບໍ່ກົດແບບຂ້ອຍ ບາງເທື່ອກໍຊິຕິດຕັ້ງບໍ່ໄດ້ ບາງເທື່ອກໍກົດຕິດຕັ້ງໄດ້ເນາະ ກົດ Signature ໄປເລີຍ ກົດຕິດຕັ້ງ ຖືວ່າສຳເລັດ100%ລະ. ແລ້ວມາກົດເຂົ້າແອັບເນາະ. ເຮົາສາມາດໃຊ້ຟັງຊັນທີ່ວ່າ ໂອ້ ຟຣີໆເລີຍເນາະ ນີ້ເນາະ ສາມາດຫຼິ້ນແບບອໍໂຕ້ໄດ້ແບບບໍ່ຈຳກັດ ບໍ່ມີໂຄສະນາ. ຕົວທີ່ເສຍເງິນເນາະ ສາມາດຊື້ໄດ້ໝົດເລີຍເນາະ ບໍ່ຕ້ອງເສຍເງິນ ສາມາດໃຊ້ຟັງຊັນແບບບໍ່ເສຍເງິນເລີຍ. ເຮົາສາມາດເລືອກແບບໃດໄດ້ໝົດເລີຍເນາະ ເລືອກຕົວໃດກໍໄດ້. ຖືວ່າສຳເລັດເນາະ ສາມາດໃຊ້ງານໄດ້100%. ຄລິບຕໍ່ໄປແມ່ນຂ້ອຍຊິມາສອນກ່ຽວກັບ ການລົງເຄຣດິດ ຫຼືວ່າລົງເອຟເຟັກເນາະ ທີ່ວ່າມັນຢູ່ພາຍນອກ ແລ້ວເຮົາຢາກເອົາລົງເນາະ. ຄືໂຕນີ້ແມ່ນຂ້ອຍຊິປຽບທຽບລະຫວ່າງກ່ອນລົງເອຟເຟັກ ຫຼືວ່າກ່ອນບໍ່ລົງເນາະ ປຽບທຽບກັນ. ໂຕນີ້ແມ່ນຂ້ອຍຍັງບໍ່ທັນໄດ້ລົງເອຟເຟັກຫຍັງເນາະ. ເນາະ ມັນກໍຊິເປັນສຽງປະມານນີ້ ແລະ ໂຕນີ້ແມ່ນຂ້ອຍໄດ້ລົງເອຟເຟັກແລ້ວ ແອັບໂຕນີ້ເນາະ. ໂຕນີ້ແມ່ນຂ້ອຍໄດ້ລົງເອຟເຟັກຮຽບຮ້ອຍແລ້ວ. ເອົາ ຍົກແອວແດ່ ຍົກແອວແດ່ ເນາະ ເນາະ ສາມາດກົດ ເຕັ້ນກ່ອນບາດໜຶ່ງ ເຕັ້ນກ່ອນບາດໜຶ່ງ. ເຮັດ ສາມ ສີ່ ເຮັດ. ຢ່າຊີເລັງ ດຽວຊູລິງ ໄອ້ສັດ ຈຸກູ. ສາມາດໃຊ້ໄດ້ແບບນີ້ເລີຍເນາະ. ຄລິບຕໍ່ໄປແມ່ນໃຫ້ພວກເຈົ້າກົດຕິດຕາມເນາະ ຫຼືວ່າກົດຖືກໃຈໄວ້ເດີ. ດຽວຄລິບຕໍ່ໄປຂ້ອຍຈະມາສອນລົງເຄຣດິດ ຫຼືວ່າລົງເອຟເຟັກ. ຂໍຈົບເນາະ.